ວັນທີ 27 ຕຸລາ 2025 ທີ່ສູນບໍລິການເຕັກນິກກະສິກຳໜອງລົມ ຂະແໜງສົ່ງເສີມ ແລະ ສະຫະກອນ ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ຈັດຊຸດອົບຮົມສ້າງຄວາມເຂັ້ມແຂງດ້ານເຕັກນິກພື້ນຖານໃນການປູກຜັກ ແລະ ລ້ຽງສັດນ້ອຍໃຫ້ແກ່ປະຊາຊົນຫ້າບ້ານ ເມືອງຊານໄຊ ພາຍໃຕ້ການສະໜັບສະໜູນໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳປີ 2025 ໂດຍການເປັນປະທານຂອງທ່ານ ພູທອນ ປະທຸມມະແສງ ຫົວໜ້າຂະແໜງສົ່ງເສີມ ແລະ ສະຫະກອນ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີວິທະຍາກອນ ແລະ ສຳມະນາກອນຈາກຫ້າບ້ານເປົ້າໝາຍຂອງເມືອງຊານໄຊເຂົ້າຮ່ວມ. ທ່ານ ພູທອນ ປະທຸມມະແສງ ໄດ້ກ່າວເປີດຊຸດອົບຮົມວ່າ ການຈັດຊຸດອົບຮົມຄັ້ງນີ້ແມ່ນເພື່ອສ້າງວິຊາການໃຫ້ແກ່ກຸ່ມຜະລິດຂັ້ນບ້ານ ແລະ ການປູກພືດຜັກສວນຄົວກຸ່ມແມ່ມານ, ແມ່ລູກອ່ອນ ແລະ ສ້າງຄວາມຮູ້ພື້ນຖານທາງດ້ານເຕັກນິກ, ລະບົບການປູກພືດຜັກ ແລະ ລະບົບການລ້ຽງສັດນ້ອຍປະເພດໄກ່, ປາດຸກ, ກົບ ເປັນຕົ້ນ. ພື້ນຖານສາມາດນຳເອົາເຕັກນິກທີ່ເໝາະສົມເຂົ້າໄປນຳໃຊ້ຢູ່ຂັ້ນບ້ານ ແລະ ຄອບຄົວໃຫ້ຖືກຕ້ອງຕາມຫຼັກວິຊາການ. ຊຸດອົບຮົມຄັ້ງນີ້ຈະດຳເນີນເປັນເວລາ 3 ວັນ. ສຳມະນາກອນຈຳນວນ 25 ທ່ານ ທີ່ມາຈາກຫ້າບ້ານຂອງເມືອງຊານໄຊ ຈະໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ. ໃນນີ້ເນັ້ນໃສ່ດ້ານທິດສະດີ 20% ແລະ ພາກປະຕິບັດຕົວຈິງ 80%. ໂດຍສະເພາະຈະຮຽນຮູ້ເຕັກນິກພື້ນຖານການປູກພືດຜັກ ແລະ ການລ້ຽງສັດນ້ອຍ, ເຊັ່ນ ການປູກພືດ ຈະລົງເລິກປູກພືດຜັກທີ່ມີໂພຊະນາການຕາມລະດູການ, ການເຮັດຝຸ່ນບົ່ມ, ນ້ຳໝັກຊີວະພາບ ແລະ ສະໝຸນໄພປາບສັດຕູພືດ, ເຕັກນິກການປູກຜັກສວນຄົວ ແລະ ການກຽມດິນສຳລັບການລ້ຽງສັດ, ຈະລົງເລິກການຄັດເລືອກພໍ່ແມ່ພັນ, ວິທີການປັບປຸງພັນສັດ, ການຜະລິດອາຫານເສີມຈາກວັດຖຸດິບໃນຊຸມຊົນ, ເຕັກນິກການປ້ອງກັນ ແລະ ປິ່ນປົວພະຍາດ, ການເຮັດສະໝຸນໄພປິ່ນປົວ ແລະ ປ້ອງກັນ, ວິທີການລ້ຽງເປັດ, ໄກ່, ກົບ ແລະ ລ້ຽງປາໃນບໍ່ດິນ ແລະ ບໍ່ຊີເມັນ.